ານຜູ້ຊົມທີ່ເຄົາລົບ, ທີ່ຜ່ານມາໂທລະພາບແຫ່ງຊາດລາວໄດ້ນຳສະເໜີໃຫ້ກັບທ່ານຜູ້ຊົມຮູ້ຈັກກ່ຽວກັບໂຄງການການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ເວົ້າເຖິງຄວາມຄືບໜ້າຂອງໂຄງການດັ່ງກ່າວ ຢູ່ທີ່ເມືອງເງິນ ແຂວງຫຼວງພະບາງ. ແຕ່ສຳລັບມື້ນີ້ຈະນຳສະເໜີທ່ານຜູ້ຊົມເຖິງຄວາມຫຍຸ້ງຍາກໃນບາງຈຸດຂອງໂຄງການການກໍ່ສ້າງເສັ້ນທາງລົດໄຟລາວ-ຈີນ. ລາຍລະອຽດຕິດຕາມໄດ້ຈາກລາຍງານ. ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ທີ່ມີການກໍ່ສ້າງຍາກທີ່ສຸດ ແມ່ນຢູ່ລະຫວ່າງບ້ານເມືອງງາ ແຂວງອຸດົມໄຊ ຫາເມືອງປາກອູ ແຂວງຫຼວງພະບາງ, ໂດຍແມ່ນທາງບໍລິສັດກໍ່ສ້າງເສັ້ນທາງລົດໄຟເລກ 8 ຂອງສາທາລະນະລັດປະຊາຊົນຈີນ ເປັນຝ່າຍຮັບເໝົາ ແລະ ດຳເນີນການກໍ່ສ້າງ, ເຊິ່ງມີຄວາມຈຳເປັນຕ້ອງໄດ້ມີການຂຸດເຈາະອຸມົງຫຼາຍແຫ່ງ, ໃນນັ້ນ ອຸມົງບ້ານພູຫວດ ຫາບ້ານຫ້ວຍລ້ອມ ແມ່ນມີຄວາມຍາວ 6,969 ແມັດ, ຂຸດເຈາະໄປແລ້ວ 500 ແມັດ ແລະ ອຸມົງບ້ານຖິ່ນ ທີ່ມີຈຸດເລີ່ມຕົ້ນຈາກບ້ານເມືອງງາ ແຂວງອຸດົມໄຊ ມາຫາບ້ານຖິ່ນ ເມືອງປາກອູ ແຂວງຫຼວງພະບາງ ທີ່ມີຄວາມຍາວ 8,935 ແມັດ, ຂຸດເຈາະໄປໄດ້ແລ້ວ 700 ກວ່າແມັດ. ເຈົ້າ ຢູ່ດ້ານຫຼັງຂ້າພະເຈົ້າແມ່ນເປັນອຸມົງທີ່ມີການກໍ່ສ້າງມາໄດ້ເປັນເວລາ 1 ປີ, ເຊິ່ງອຸມົງແຫ່ງນີ້ມີຊື່ວ່າອຸມົງບ້ານພູຫວດ, ມີຄວາມຍາວທັງໝົດແມ່ນ 6,969 ແມັດ. ປັດຈຸບັນການກໍ່ສ້າງແມ່ນໄດ້ສຳເລັດໄປແລ້ວ 500 ກວ່າແມັດ. ອຸມົງດັ່ງກ່າວຈະໄປຊອດໃສ່ບ້ານຫ້ວຍລ້ອມ, ເຊິ່ງເປັນອຸມົງທີ່ມີການກໍ່ສ້າງທີ່ວ່າຍາກທີ່ສຸດແຫ່ງໜຶ່ງ. ອຸມົງປາກເຂົ້າບ້ານພູຫວດ ແມ່ນມີຄວາມຍາວ 6,969 ແມັດ, ເຊິ່ງໄດ້ເລີ່ມລົງມືຂຸດເຈາະມາແຕ່ວັນທີ 11 ເດືອນເມສາ 2017 ມາຮອດປັດຈຸບັນແມ່ນໄດ້ສຳເລັດໄປແລ້ວ 500 ແມັດ. ການກໍ່ສ້າງມີຄວາມຫຍຸ້ງຍາກຫຼາຍສົມຄວນ, ເນື່ອງຈາກມີຝົນຕົກເກືອບທຸກມື້. ການຂົນສົ່ງວັດຖຸເຂົ້າໄປຫາເຂດກໍ່ສ້າງ ແມ່ນມີໄລຍະທາງຍາວໄກ, ຕ້ອງໄດ້ຜ່ານເຂດພູສູງ ແລະ ຄົດລ້ຽວ. ຫີນຊາຍທີ່ຂຸດຄົ້ນໄດ້ຈາກເຂດທີ່ໃກ້ການກໍ່ສ້າງແມ່ນບໍ່ໄດ້ມາດຕະຖານ, ຈຳເປັນຕ້ອງໄດ້ຊື້ມາຈາກເຂດອື່ນ, ເຮັດໃຫ້ການຂົນສົ່ງມີລາຄາກໍສູງຂຶ້ນຕາມໆກັນ. 100米，完成了15.3%。這個橋樑呢，五座，共1086米。目前呢，恢復來，南二河雙 ບໍລິສັດຂອງຂ້າພະເຈົ້າໄດ້ຮັບຜິດຊອບກໍ່ສ້າງເສັ້ນທາງລົດໄຟລາວ-ຈີນ ທີ່ມີໄລຍະທາງ 22,177 ແມັດ, ໃນນັ້ນມີອຸມົງຫ້າແຫ່ງ, ມີຄວາມຍາວ 20,314 ແມັດ. ມາຮອດປັດຈຸບັນ, ຄວາມຄືບໜ້າຂອງການເຈາະອຸມົງແມ່ນສຳເລັດໄປແລ້ວ 3,100 ແມັດ ຫຼື ທຽບເທົ່າ 15.3 ສ່ວນຮ້ອຍ. ມີຂົວຫ້າແຫ່ງ, ເຊິ່ງມີຄວາມຍາວ 1,086 ແມັດ. ຂົວເສັ້ນຄູ່ຂ້າມຫ້ວຍນ້ຳງາ ມີຄວາມຍາວ 144 ແມັດ, ກວ້າງ 26 ແມັດ, ໄດ້ຕອກເສົາເຂັມເປັນທີ່ຮຽບຮ້ອຍແລ້ວ. ປັດຈຸບັນແມ່ນພວມກໍ່ສ້າງຫັນຮັບຄວາມໜັກສຳເລັດໄປແລ້ວ 15.5 ສ່ວນຮ້ອຍ. ໂຄງການກໍ່ສ້າງເສັ້ນທາງລົດໄຟແຫ່ງນີ້ ເປັນໂຄງການຮ່ວມມືລະຫວ່າງລັດຖະບານລາວ ແລະ ຈີນ, ເປັນໂຄງການທີ່ສຳຄັນ ແລະ ເປັນແບບຢ່າງທີ່ດີ ພາຍໃຕ້ຂໍ້ລິເລີ່ມ ໜຶ່ງແລວ ໜຶ່ງເສັ້ນທາງ, ເປັນໂຄງການແຫ່ງມິດຕະພາບ, ການຮ່ວມມືຍຸດທະສາດຮອບດ້ານ ແລະ ເປັນຄູ່ຮ່ວມຊະຕາກຳດຽວກັນ. ສິ່ງທີ່ພວກເຮົາຢາກໃຫ້ທາງລັດຖະບານຊ່ວຍແກ້ໄຂດ່ວນ ແມ່ນເລື່ອງການສະໜອງໄຟຟ້າໃຫ້ພວກເຮົາຢ່າງພຽງພໍ, ເນື່ອງຈາກການຂຸດເຈາະຕ້ອງໄດ້ໃຊ້ໄຟແຮງສູງ ແລະ ໃຊ້ໄຟຫຼາຍ. 變為盧聯國的這個戰略，有機的結合的一個樣板工程。 ເຖິງແມ່ນວ່າການກໍ່ສ້າງຈະພົບຄວາມຫຍຸ້ງຍາກຫຼາຍດ້ານ, ແຕ່ທາງອຳນາດການປົກຄອງທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ກໍໄດ້ມີຄວາມພະຍາຍາມ ແລະ ຮ່ວມມືກັບທາງບໍລິສັດ ເພື່ອພ້ອມກັນແກ້ໄຂ ເຮັດແນວໃດໃຫ້ໂຄງການກໍ່ສ້າງໄດ້ດຳເນີນໄປຕາມແຜນການ ແລະ ຕ້ອງສຳເລັດຕາມແຜນການທີ່ກຳນົດໄວ້ ຄືປີ 2021 ແມ່ນຈະໄດ້ເປີດນຳໃຊ້ຢ່າງແນ່ນອນ.